ມາແຕ່ໃສລະ? ມາແຕ່ກາສີ. ໂອ້ຍ ມາຫຍັງຮອດເກົາຫຼີພີ້ນະ? ໂອ້ຍ ມາຕາມກະແສ. ມາກະແສ. ເອົ້າ ມື້ນີ້ເພິ່ນມາຢາມຄຳປານເນາະ ຊິພາເພິ່ນໄປຢາມເຮືອນນີ້ ເຫັນບໍ່ ງາມໆ ເຮືອນຄຳປານສ້າງຢູ່ເກົາຫຼີໃຕ້ພີ່ນ້ອງເນາະ. ນີ້ ມາແຕ່ກາສີເດ້ນີ້ເດີ ຊິມາຢາມຄຳປານເນາະ. ເອົາ ເຂົ້າໄປໃນເລີຍ ນີ້ເຫັນບໍ່ ອັນນີ້ເຮືອນສ້າງໃໝ່ເດ້ ຢູ່ເກົາຫຼີໃຕ້ນີ້ ເຫັນບໍ່ ງາມໆ ນີ້. ອັນນີ້ດອກໄມ້ຂ້ອຍປູກໃໝ່ເນາະ. ຜູ້ໃດທີ່ວ່າມີໂອກາດມາເຂດເມືອງຊົງຈູເນາະ ຢາກມາທ່ຽວເຮືອນຄຳປານກະມາເດີພີ່ນ້ອງເດີ ອາຍຸ 100 ກວ່າປີພີ່ນ້ອງ. ນີ້ ເອົາ ເຂົ້າມາແລ້ວແມ່. ໂອ້ຍ ຢ່າອາຍເດ້ ມີຫຍັງກໍຊອກກິນເດ້ແຖວນີ້ນະ. ນີ້ ອີ່ມແລ້ວ. ນີ້ ອັນນີ້ແມ່ນເລົ້າໄຮ່ເດີ ຜູ້ໃດທີ່ວ່າໄດ້ມາຮອດລະ ຈະໄດ້ກິນເລົ້າໄຮ່ແນວນີ້ແຫຼະ. ນີ້ເຫັນບໍ່ ໂອ້ ມັກສູດໃດ ສູດລຸ້ນຂີ້ແຕກບໍ່ ສູດຮາກແຕກບໍ່ ມີເບິດພີ່ນ້ອງ ແຕ່ລະຢ່າງນີ້. ນີ້ ເອົາ ຖືວ່າສະອາດງາມຕາພີ່ນ້ອງ ຢູ່ເກົາຫຼີໃຕ້ເນາະ. ອັນນີ້ເປັນບ້ານແຫ່ງໜຶ່ງທີ່ວ່າເກົ່າແກ່ອາຍຸ 100 ກວ່າປີພີ່ນ້ອງ ທີ່ວ່າເພິ່ນອະນຸລັກຮັກສາໄວ້ເນາະ ໃຫ້ຄົນມາທ່ຽວມາຊົມພີ່ນ້ອງ. ເຫັນບໍ່ ເຮືອນງາມໆ ພີ່ນ້ອງ. ອັນນີ້ກໍຈະເປັນມຸງແຜ່ນເກັດພີ່ນ້ອງເນາະ. ບ່ອນນີ້ກໍຊິມຸງຫຍ້າຄາພີ່ນ້ອງ ເຫັນບໍ່ ຫຍ້າຄາເນາະ. ນີ້ຫຍ້າຄາພີ່ນ້ອງ ນີ້. ຂ້ອຍກໍງຶດວ່າອາຍຸ 100 ກວ່າປີຫັ້ນນະ ສະໄໝນັ້ນເຂົາຍັງມີແອໃສ່ພີ່ນ້ອງ. ສະແດງວ່າ 100 ກວ່າປີນີ້ ສະແດງວ່າເກົາຫຼີໃຕ້ນີ້ພັດທະນາຫຼາຍເດ້ພີ່ນ້ອງ ຍັງມີແອໃຫ້ໃສ່ເນາະ ສະໄໝນັ້ນເນາະພີ່ນ້ອງ. ເຫັນບໍ່ພີ່ນ້ອງ ຄວາມໜາພີ່ນ້ອງ ເຫັນບໍ່ ເຂົາເຈົ້າມຸງນະ ຄວາມໜາ ນີ້ເຫັນບໍ່. ອັນນີ້ເປັນລໍ້ເນາະ ສະໄໝກ່ອນພຸ້ນແຫຼະພີ່ນ້ອງ ເຂົາເຈົ້າປະໄວ້ເນາະ. ໂອ້ ຈັກກີ່ປີພີ່ນ້ອງ ເຂົາເອົາຄວາຍໄຖເນາະ. ນີ້ເຫັນບໍ່ ທາງເຂົ້າພີ່ນ້ອງ ນີ້. ໂອ້ ພີ່ນ້ອງ ສຸດຍອດພີ່ນ້ອງ ບອກເລີຍວ່າສຸດຍອດ. ນີ້ທຳມະຊາດພີ່ນ້ອງ ນີ້. ອັນນີ້ຊິເປັນບ້ານເກົ່າແກ່ອາຍຸ 100 ກວ່າປີພີ່ນ້ອງເນາະ 100 ກວ່າປີ. ແລະອັນນີ້ກໍຈະເປັນສວນຜັກ ສວນໝີ່ ແລ້ວກໍນາເນາະ. ນານີ້ກໍຈະເປັນສາລີບໍ ຈະເປັນຜັກ ໂອ້ ຫຍັງຕ່າງໆ ພີ່ນ້ອງ ມີເບິດພີ່ນ້ອງ. ເຫັນບໍ່ ນີ້ ອັນນີ້ກໍຈະເປັນທົ່ງນາພີ່ນ້ອງ ຄັນນາກໍຈະມີນາຄັນໄດພ້ອມພີ່ນ້ອງ. ເຮີ້ຍ ເຮືອນໂຄດຫຼາຍພີ່ນ້ອງ ເຫັນບໍ່. ຊິພາທຸກຄົນໄປທົ່ວເບິດເລີຍມື້ນີ້ນະ. ຢ່າລືມກົດໄລກົດແຊກົດຕິດຕາມເດີ. ອັນນີ້ກໍຈະເປັນສວນຜັກຫອມພີ່ນ້ອງເນາະ ຍອດບັກອຶພີ່ນ້ອງ ນີ້ ຍອດບັກອຶເນາະ. ໂອ້ຍ ບອກເລີຍພີ່ນ້ອງ ທຳມະຊາດເກົາຫຼີໃຕ້ນີ້ໂຄດງາມພີ່ນ້ອງ. ອັນນີ້ກໍໂຮງເມືອງພີ່ນ້ອງ ປູກຄອນກຣີດຢັດແນະໃນເສັ້ນທາງ. ໂອ້ ບອກເລີຍພີ່ນ້ອງ ເຮືອນເຂົາເຈົ້າກໍຊິເອົາກ້ອນຫີນກໍ່ແລ້ວພີ່ນ້ອງນະ ກ້ອນຫີນນີ້ ແລ້ວກໍຊິເອົາດິນເນາະ ດິນແລ້ວມາປະສົມມາເປັນປູນພີ່ນ້ອງ ເປັນປູນແລ້ວມາກໍ່ເປັນກຳແພງເນາະ. ກໍຊິມີເຮືອນເກົ່າແກ່ຈັ່ງຊີ້ພີ່ນ້ອງເນາະ. ນີ້ ເອົ້າ ຜູ້ໃດບໍ່ເຄີຍເຫັນກໍເຂົ້າມາທ່ຽວໄດ້ເດີພີ່ນ້ອງເດີ ເຂດເມືອງຊົງຈູເນາະ. ນີ້ ເອົ້າ ຊວດພີ່ນ້ອງ ມ່ວນຄືເກົ່າ. ຜູ້ໃດຢາກເຈີຄຳປານ ຕ້ອງມາຢາມເຮືອນຄຳປານເດີ. ວາສະໜາກູບໍ່ໄດ້ເປັນເຈົ້າຂອງດອກ. ເອົາ ບາຍບາຍເບິດສູ່ຄູ່ສູ່ຄົນ.